ເສີນ້ອຍກໍໄດ້ ມີເປັນເບລີໃສ່ເຂັມອັນນັ້ນແຫຼະ. ເອົາໂລດ ເຈົ້າຊິສັກໂຕເລີ ບອກເອົາໂລດ. ໃສ່ສະແລັງໂຕນີ້ແຫຼະ ສັກໄດ້ໝົດ. ໝູນ້ອຍນີ້ ຄວາຍນ້ອຍນີ້ ກໍໄດ້ເສີອັນລະຮັດຄໍ ໄດ້ໃຫ້ເສີອັນລະຮັດຄໍ ເສີມີຮັດຄໍແລ້ວໄມ່ໄດ້. ຮະ? ຄືມີເຍອະບໍ່ນະ ຄວາຍນີ້ນະ? ເອົາມາເລີຍ. ແລ້ວກໍອ້າຍຊິໂງ່ໂລດແຫຼະ. ດີແຕ່ວ່າພໍ່ກັບຜູ້ນີ້ ມື້ນີ້ຈັນແພງຜູ້ດຽວ. ຕ່າງໝົດນັ້ນແຫຼະ ມັນມາເຢັນຄົນ ຕ່າງໝົດນັ້ນແຫຼະ ມັນມາເຢັນຄົນວະ ໄປເຊື່ອມັນມີຕ່າງ. ເອົາ ໂຕເລີເຮົາແຫຼະ. ຄວາຍນີ້ຢ້ານແຕ່ຕີນມັນເຢບ. ລະວັງຕີນເຢບກັບເຮົາໜ້ອຍດຽວນະ ເຮົາກະ ດຶງ ຜູ້ວັງດຶງ. ອຸດສາໄດ້ຈັກໂຕແລ້ວ ອຸດສາ? ຄວາຍຈະໄດ້ຈັກໂຕແລ້ວ? ສາມບໍ່? ສາມແລ້ວບໍ່ຈະ? ໄດ້ສາມແລ້ວໄດ້ອຸດສາກັນເນາະ. ມື້ອື່ນເດີເຈົ້າ ຍາມມັນຄ່ຳ ເບິ່ງຊົມພົງກະໜາວແດ່ ເບິ່ງນີ້ແຫຼະ ສັກໄປເລີຍໆນະ ຈົນຢາໝົດ. ຢາມັນໄດ້ 15 ໂຕ ຕໍ່ກ່ອງ. ໂຮງສັກຫັ້ນເຂົ້ານະຊາວນັ້ນກໍເບິດ 10 ປາຍ ຄິດວ່າມີຫຼາຍ. ປີກາຍນີ້ສອງກ່ອງກໍຍັງມີໝົດມາ ໂດຍ ສອງກ່ອງຖືປີກາຍມີໝົດ. ວ່າກ່ອງໜຶ່ງ 40-50 ແລ້ວດຽວນີ້ ຈະມີຈະຖືຫຼາຍ ຂະໜົມກໍເອົາໄວ້ກິນ ມີເຍອະໄວ້ແລ້ວເດ້ດຽວນີ້. ແຕ່ກີ້ 25 ພັນ ໄດ ດຽວນີ້ 30-40 40 ປາຍ 45 ຮ້ານຖືກເດ້ ຮ້ານແພງກໍ 50 ລະໝູ່ເອົາ ເອົາກວ່າ. ອັນນີ້ ໂອ້ຍ ຄ່ຳນັ້ນເລີຍ ນີ້ຈະໝົດແລ້ວ ສັກເອົາໝົດແກ້ວນີ້ ຄ່ຳມີຄ່ຳກະ ໄດ້ບໍ່ສົມພົງເສີຈ້ະ? ແລ້ວວ່າໄດ້ມາລຸງຈ້ະນະ ເດ້ ໂງະເສີເຂົ້ານະຊາວເດ້ ເລີຍ ເສີທີ່ຈຳໄມ່ໄດ້ບໍ່? ເສີທີ່ຈຳ ເອົາເສີໂຕນີ້ມັນໄມ່ໄດ້ເລີຍ ເອົາເສີໂຕນີ້ເລີຍ. ຫາເສີມາແລ້ວ ຜູ້ຂວາຍນີ້ ມີເທິງເຂົານີ້ ເອົາມາດຽວນີ້ໂລດບໍ່? ແມ່ຈ້ະ ແມ່ກະແລບນີ້ເດ້ ຖາມຫຼານລະ ລະໄມ່ຮູ້ຈັກ ແລ້ວ ແລ້ວ. ເວົ້ານຳໂລດ ຮັດເຮົານັ້ນ ເຮົາສັກຢາ ເຮົາເວົ້ານຳມັນໂລດ ສັດມັນຕື່ນໄປເລີຍ ເຮົາຍ່າງງົບຊຶກໆ ເຂົ້າໄປນີ້ ໂຫ ມັນຢ້ານແທ້ເດ້. ມັນຢ້ານ ເວົ້ານຳແລ້ວ ເວົ້າຢູ່ໆໄປນຳມັນນັ້ນ ປະມານ ດຶງເຮົາລະວັງ ດຶງເຮົາລະວັງ ຍັງມີເຮົາ ລວດຊິກົບມາເພິງໂລດ. ຜູ້ຫວັງມັນແຮງນະ ຜູ້ຫວັງໄມ່ຢ້ານນະ.